ອອກມາອີກແລ້ວ ເປີດເຟສບຸກໃສ່ແຈ່ວ ຂໍເຊີນກົດໄລກົດແຊ ຂ່າວສານຊວນມາຟັງເບິ່ງແດ່ ລູກຫຼານໄທຟັງນຳກັນເດີພໍ່ແມ່ ຜູ້ເຖົ້າຜູ້ແກ່ຈຶ່ງຢູ່ດີມີແຮງ. ຊຸບຊິບ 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 ສັງຄົມອອກມາອີກແລ້ວ ເປີດເຟສບຸກໃສ່ແຈ່ວ ຂໍເຊີນກົດໄລກົດແຊ ຂ່າວສານຊວນມາຟັງເບິ່ງແດ່ ລູກຫຼານໄທຟັງນຳກັນເດີພໍ່ແມ່ ຜູ້ເຖົ້າຜູ້ແກ່ຈຶ່ງຢູ່ດີມີແຮງ. ໂອເຄ ເປັນຈັ່ງໃດ? ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ Happy Monday. ໂອ້ ເຮົາກໍບໍ່ໄດ້ມາອອກດົນແລ້ວເດ້ເນາະ ພັກຜ່ອນໄປຊົ່ວໄລຍະໜຶ່ງ ບໍ່ໄດ້ມາອອກລາຍການດົນພໍສົມຄວນເນາະ. ແມ່ນ ມື້ນີ້ມາກັນສອງນ້ອງເອື້ອຍ ມື້ນີ້ສອງສາວ ສອງນ້ອງເອື້ອຍ ສອງສາວ ເອື້ອຍກົກກັບນ້ອງສາວຫຼ້າເນາະ. ຍັງອີກ ທີມງານເຮົາຍັງຄາວຽກ ເພິ່ນຍັງອອກມາບໍ່ໄດ້ເນາະ ກໍບໍ່ໄດ້ມາ ຜູ້ຂ້າໄປ vacation ກໍໄປ ແມ່ນ vacation ແດ່ ໄປຫັ້ນໄປນີ້ແດ່ເນາະ ກໍບໍ່ໄດ້ອອກມາເປັນຊົ່ວໄລຍະນານພໍສົມຄວນເນາະ. ພໍ່ແມ່ພີ່ນ້ອງຄືຊິສົງໄສວ່າ ທີມງານນີ້ໄປໃສເນາະ ຄືວ່າມິດມີແທ້. ກໍຍັງຢູ່ນີ້ລະ ກໍຍັງຢູ່ນີ້ ກໍຍັງ support ຄືເກົ່າລະ ພໍ່ແມ່ພີ່ນ້ອງ ຍັງບໍ່ໄດ້ປະ ບໍ່ໄດ້ຖິ້ມພໍ່ແມ່ພີ່ນ້ອງໄປໃສ. ແຕ່ວ່າມື້ນີ້ຊິມາຂໍແກ້ງຂ່າວນຳພໍ່ແມ່ພີ່ນ້ອງເນາະ ມາຂໍແກ້ງຂ່າວໃຫ້ພໍ່ແມ່ພີ່ນ້ອງຮູ້ນຳກັນຫຼາຍໆຄົນເນາະ. ເອົາ ສິ່ງໜຶ່ງ ກ່ອນຊິໄປແຈ້ງຂ່າວໃຫ້ພໍ່ແມ່ພີ່ນ້ອງຟັງນີ້ ກໍຫຼາຍໆຄົນກໍຖາມມາວ່າ ການຕໍ່ສູ້ໄປຮອດໃສແລ້ວ ຄືວ່າມື້ວານນີ້ເນາະ October 3rd ເນາະ ເປັນມື້ອັນສຸດທ້າຍຂອງໂລນວັດລາວພຸດທະວົງຫັ້ນເນາະ ວ່າເພິ່ນຊິອັນນ່າ refinance ຕໍ່ບໍ່ ຫຼືວ່າອັນນ່າ ຍັງແບັງຍຶດເອົາໄປບໍ່ ອັນນີ້ເຮົາກໍບໍ່ຮູ້ເດີ ພໍ່ແມ່ພີ່ນ້ອງ ທີມງານເຮົາຍັງບໍ່ຮູ້ຂ່າວອີ່ຫຍັງເບິດວ່າ ທາງຄະນະກຳມະການວັດລາວພຸດທະວົງ ເພິ່ນຊິເຮັດຈັ່ງໃດກ່ຽວກັບອັນນ່າ ໂລນທີ່ວ່າເພິ່ນໄປເອົາວັດໄປຈຳທະນາຄານຫັ້ນເນາະ ເຮົາກໍຍັງບໍ່ຮູ້ວ່າເພິ່ນຊິເຮັດຈັ່ງໃດ ຄຳຕອບໂຕນີ້ເຮົາບໍ່ມີເນາະ ເຮົາກໍຕ້ອງໄດ້ຖ້າຟັງໄປນຳກັນເລື້ອຍໆເນາະ ວ່າທາງຄະນະກຳມະການວັດລາວພຸດທະວົງປັດຈຸບັນນີ້ ເພິ່ນຊິມາຊີ້ແຈງອີ່ຫຍັງແດ່ ໃຫ້ພໍ່ແມ່ພີ່ນ້ອງເຮົາຟັງວ່າ ເພິ່ນເຮັດຈັ່ງໃດກັບໂລນ ເພິ່ນອັນນ່າ ຈ່າຍ pay off ແລ້ວບໍ່ ຫຼືວ່າບໍ່ pay off ຫຼືວ່າ refinance ບໍ່ ຫຼືວ່າຊິຍອມໃຫ້ອັນນ່າ ແບັງເອົາໄປ ອັນນີ້ເຮົາກໍບໍ່ຮູ້ເນາະ ກໍຕ້ອງຟັງຈາກຕົວຂອງເພິ່ນເອງ ເພາະວ່າທີມງານເຮົາບໍ່ຮູ້ຂ່າວໆກັບຕົວນີ້ເນາະ ຫຼາຍຄົນກໍສົງໄສວ່າເປັນຈັ່ງໃດຮອດໃສເນາະ ຫວັງວ່າອັນນ່າ ໃຜຮູ້ກໍແຈ້ງຂ່າວທົ່ວໆກັນໄປເດີພໍ່ແມ່ພີ່ນ້ອງເນາະ ເພາະວ່າພໍ່ແມ່ພີ່ນ້ອງເຮົາກໍຖ້າລອຍຄອຍມານານແສນນານເນາະ ເຮົາຕໍ່ສູ້ກັບວັດລາວພຸດທະວົງມານີ້ປະມານ 3 ປີ 3 ປີເຕັມໆເນາະ ພໍ່ແມ່ພີ່ນ້ອງເນາະ ບໍ່ໄດ້ຢຸດ ບໍ່ໄດ້ທໍ້ ບໍ່ໄດ້ຖອຍເນາະ ຊ່ອຍກັນຕໍ່ສູ້ໄປເລື້ອຍໆ ແຕ່ວ່າເສຍດາຍ ເສຍໃຈ ເຮົາຊິໄດ້ມາແຈ້ງຂ່າວ ມາແຈ້ງຂ່າວໃຫ້ພໍ່ແມ່ພີ່ນ້ອງໄດ້ອັນຮູ້ນຳກັນເນາະ ຈາກ FC ເຮົາແມ່ນຫຍັງເນາະ ທີ່ວ່າເຮົາກໍຜູກພັນກັບ FC ຫຼາຍ ທີ່ວ່າເຮົາເຮັດມາໄດ້ 3 ປີນີ້ ສ່ວນໄລຍະນີ້ເຮົາກໍມີບັນຫາໃນການ lawsuit ເນາະ ຄືພໍ່ແມ່ພີ່ນ້ອງຮູ້ແລ້ວເນາະ ທາງອັນນ່າ ກົງກັນຂ້າມ ອັນຄະນະໜຶ່ງໃນຄະນະກຳມະການວັດລາວພຸດທະວົງ ເພິ່ນກໍສູ້ຫາຄົນພວກເຮົາເນາະ ມີອັນນ່າ ນ້ອງຄຣິສໂຕແດ່ ມີອ້າຍຈີແມນແດ່ ມີລຸງສີທອງແດ່ ມີນ້ອງແຈນແດ່ ແລ້ວກໍມີໂທນີ້ແດ່ເນາະ ເຮົາກໍຍັງຫຍຸ້ງຍາກສັບສົນກັບເລື່ອງການ lawsuit ນີ້ເນາະ ສະນັ້ນແຫຼະ ພວກເຮົາອັນຫ້າຄົນນີ້ນີ້ຊິບໍ່ໄດ້ມາອອກລາຍການເນາະ ພໍ່ແມ່ພີ່ນ້ອງເນາະ ຫ້າຄົນທີ່ວ່າຊື່ເວົ້າມານີ້ ຊິບໍ່ໄດ້ອອກມາລາຍການເປັນເລື້ອຍໆຄືແຕ່ເກົ່າແລ້ວ ເຮົາກໍຊິໄດ້ພັກຜ່ອນໄປຊົ່ວໄລຍະ ແລ້ວກໍຊິ ທາງທະນາຍຄວາມເພິ່ນກໍແນະນຳໃຫ້ເຮົາພັກຜ່ອນໄປຊົ່ວໄລຍະ ແລ້ວກໍເພິ່ນກໍມີເລື່ອງອື່ນໃຫ້ເຮົາເຮັດ ແລ້ວກໍແບບອັນເພິ່ນກໍຢາກໃຫ້ເຮົາເອົາ energy ໄປເຮັດທາງອື່ນທາງຫຍັງແດ່ ເພາະວ່າເຮົາກໍຕ້ອງແລ່ນກັບຄະດີອັນນີ້ອີກຢູ່ເນາະ ພໍ່ແມ່ພີ່ນ້ອງ ສະນັ້ນຈະບໍ່ເຫັນພວກເຮົາອອກມາດຸຄືພວກເຮົາເຄີຍໆເຮັດກັນມາເນາະ ແຕ່ວ່າຖ້າວ່າຫວັງວ່າທີມງານ LGHA ເພິ່ນນີ້ ເພິ່ນກໍຊິຈັດທີມຂອງເພິ່ນອອກມາເວົ້າລາຍລະອຽດໃຫ້ພໍ່ແມ່ພີ່ນ້ອງດຳເນີນຕໍ່ໄປເນາະ ເຖິງວ່າບໍ່ມີຫ້າຄົນພວກເຮົາ ແຕ່ວ່າເພິ່ນກໍຕ້ອງມີ ຄິດວ່າເພິ່ນຕ້ອງມີ ທີມງານອອກມາຂ່າວໆໃຫ້ພໍ່ແມ່ພີ່ນ້ອງຮຽນ ຮັບຮູ້ນຳກັນຕໍ່ໆໄປເນາະ. ແຕ່ວ່າທີມງານຂອງພວກເຮົາຕ້ອງ take a break ເນາະ ຄືວ່າແຫຼະເນາະ ພໍ່ແມ່ພີ່ນ້ອງເນາະ ການຕໍ່ສູ້ເດ້ເນາະ ສູ້ໄປໜັກແດ່ກໍ take a break ໄປແດ່ ໄປ reboost energy ໄປແດ່ ມີຫຍັງໄປຈັ່ງຊີ້ແດ່ເນາະ ພໍ່ແມ່ພີ່ນ້ອງເນາະ. ເຖິງຈັ່ງໃດ ເຖິງວ່າເຮົາຊິບໍ່ໄດ້ມາອອກດູຄືແຕ່ກີ້ ແຕ່ວ່າຈິດໃຈເຮົາກໍຍັງ ເປົ້າໝາຍຈິດໃຈຂອງເຮົາກໍຍັງຊ່ອຍສັງຄົມ ເອົາວັດລາວພຸດທະວົງກັບມາມີຄວາມໂປ່ງໃສຄືເກົ່າເນາະ ມີຄວາມຖືກຕ້ອງປອງດອງກັນ ມີຄວາມໂປ່ງໃສ ມີການເລືອກຕັ້ງເນາະ. ອັນນີ້ເປັນສິ່ງໜຶ່ງທີ່ວ່າເຮົາຫວັງທີ່ສຸດເນາະ ພໍ່ແມ່ພີ່ນ້ອງເນາະ. ສະນັ້ນບໍ່ໃຫ້ນ້ອຍອົກນ້ອຍໃຈເນາະ ເຖິງວ່າພວກເຮົາບໍ່ໄດ້ມາອອກ ກະຈິດໃຈເຮົາກໍຍັງຢູ່ນຳວັດລາວພຸດທະວົງ ອັນນ່າ ກັບການທີ່ວ່າຢາກໄດ້ວັດລາວພຸດທະວົງກັບມາໃຫ້ເປັນ ໃຫ້ພໍ່ແມ່ພີ່ນ້ອງປະຊາຊົນໄດ້ຄືເກົ່າ ມີການເລືອກຕັ້ງເຂົ້າມາຫາສູ່ແບບສະດວກສະບາຍເນາະ. ເປົ້າໝາຍຈຸດໝາຍຂອງເຮົາບໍ່ໄດ້ຖິ້ມ ບໍ່ໄດ້ປະພໍ່ແມ່ພີ່ນ້ອງໄປໃສເດີ. ເຖິງວ່າພວກເຮົາຊິບໍ່ໄດ້ອອກໄລຟ໌ນີ້ ພວກເຮົາກໍຍັງມີໃຈກັບພໍ່ແມ່ພີ່ນ້ອງຕະຫຼອດໄປເນາະ. ຍັງຄິດຮອດຄິດເຖິງຄືເກົ່າ ແຕ່ວ່າກໍຊິບໍ່ໄດ້ຖິ້ມໄດ້ປະກັນເດີ ຍັງຢູ່ໃນໃຈສະເໝີເດີ ພໍ່ແມ່ພີ່ນ້ອງ FC ເນາະ. ກໍສ່ຳກັບພີ່ກັບນ້ອງເນາະ ເພາະວ່າອອກມາ 3 ປີກໍໄດ້ລົມກັນທຸກມື້ເນາະ ຢູ່ໃນຄອມເມັນ ເຖິງຊິບໍ່ໄດ້ເຫັນໜ້າຄ່າຕາກັນ ກໍເຫັນໂຕໜັງສືກໍລຶ້ງກໍເຄີຍກັນເນາະ ແມ່ນບໍ່ເອື້ອຍທູນີ? ແມ່ນ ພວກເຮົາມາອອກລາຍການ 3 ປີນີ້ກໍຮຽນຮູ້ເຟສບຸກຫຼາຍໆຄົນເນາະ ເປັນສ່ວນຕົວແດ່ ແລ້ວກໍແຊັດນຳກັນແດ່ ທາງ Messenger ເພິ່ນສະແດງຄວາມຮັກຄວາມແພງມາໃຫ້ພວກເຮົາແດ່. ອັນນີ້ເຮົາກໍບໍ່ລືມນ້ຳອົກນ້ຳໃຈຈາກ FC ເຮົາເນາະ. ຍັງຢູ່ໃນໃຈ. ຄັນຖ້າບໍ່ມີ FC ບໍ່ມີຜູ້ມາເບິ່ງເຮົາ ເຮົາກໍບໍ່ມີຮອດມື້ວັນນີ້ເນາະ. ແລ້ວກໍຂອບມົກຂອບໃຈທີ່ຊຸກຍູ້ສະໜັບສະໜູນຊ່ວຍມາຕະຫຼອດ 3 ປີ. ແມ່ນໆ ພໍ່ແມ່ພີ່ນ້ອງບໍ່ຕ້ອງນ້ອຍອົກນ້ອຍໃຈເດີ ເຖິງວ່າພວກເຮົາບໍ່ໄດ້ອອກ ແຕ່ວ່າເຮົາກໍຍັງມີທີມ LGJ ເພິ່ນກໍຊິດຳເນີນງານຕໍ່ໆໄປ ເພິ່ນກໍຊິອັບເດດໃຫ້ພໍ່ແມ່ພີ່ນ້ອງຮູ້ຕໍ່ໆໄປເນາະ. ເພິ່ນມີຂັ້ນຕອນຫຍັງແດ່ ກັບການທີ່ວ່າຢາກໄດ້ຄວາມໂປ່ງໃສກັບການເລືອກຕັ້ງໃຫ້ວັດລາວພຸດທະວົງປັດຈຸບັນນີ້ທີ່ວ່າເພິ່ນບໍ່ມີຫັ້ນເນາະ. ກະສະນັ້ນແຫຼະ ຫຼາຍໆຄົນກໍຖາມມາວ່າເປັນຫຍັງທີມໂຊຊຽວມີເດຍເຮົາຄືມິດໄປແທ້ ບໍ່ໄດ້ອອກມາຄືຕະກີ້ ກະສາເຫດອັນນີ້ແຫຼະເນາະ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກະສູ້ໆນຳກັນເດີ ພໍ່ແມ່ພີ່ນ້ອງເນາະ ຈົນວ່າຮອດມື້ແລ້ວ ແຕ່ວ່າເຮົາລໍຄອຍຂ່າວຊື່ໆ ວ່າມັນຊິເປັນຫົວເປັນກ້ອຍບໍ່ ວັດເພິ່ນ pay off ບໍ່ ຫຼືວ່າເພິ່ນ refinance ບໍ່ ຫຼືວ່າເພິ່ນຢາກເປີດເລືອກຕັ້ງ fair election ບໍ່ ອັນນີ້ເຮົາກໍບໍ່ຮູ້ເນາະ ມັນຂຶ້ນນຳຄະນະກຳມະການເພິ່ນເນາະ. ຫວັງວ່າມື້ໃດທີມ LGJ ເພິ່ນຮູ້ງານກ່ຽວກັບລາຍລະອຽດ ເພິ່ນຄືຊິມາບອກໃຫ້ພໍ່ແມ່ພີ່ນ້ອງຟັງ ອອກລາຍການໃຫ້ພໍ່ແມ່ພີ່ນ້ອງຟັງເນາະ. ບໍ່ໃຫ້ຖິ້ມປະກັນເດີພີ່ນ້ອງເດີ. ພວກເຮົາກໍຍັງສູ້ໆຄືກັນຫັ້ນແຫຼະ ສູ້ໆຕໍ່ໄປຄືເກົ່າ ເຖິງວ່າບໍ່ໄດ້ມາອອກລາຍການເນາະ ພໍ່ແມ່ພີ່ນ້ອງ ເຮົາອາດຈະມີລາຍການໃໝ່ກໍອາດຈະເປັນໄປໄດ້ເນາະ ແຕ່ສຳລັບມາເວົ້າເລື່ອງວັດລາວພຸດທະວົງບໍ່ ເລື່ອງ LGJ ໂຕນີ້ເຮົາກໍຊິໄດ້ພັກຜ່ອນໄປຊົ່ວໄລຍະເນາະ ພໍ່ແມ່ພີ່ນ້ອງເນາະ. ເດີ ເຂົ້າມາຕິດຕາມ ກົດໄລກົດແຊໃຫ້ອີກ ບາງທີຄຣິສໂຕກໍຊິເອົາຄລິບແບບວ່າໄປໃສມາໃສ ໃຫ້ພໍ່ແມ່ພີ່ນ້ອງໄດ້ຕິດຕາມຊົມກັນເນາະ ເຖິງວ່າເຮົາຊິບໍ່ໄດ້ເວົ້າເລື່ອງນີ້ກໍຕາມ ເຮົາກໍເວົ້າເລື່ອງໃໝ່ເນາະ. ແມ່ນ. ແລ້ວກໍຍັງຊິອອກ YouTube ໃຫ້ເບິ່ງ ແລ້ວກໍຊິອອກມາອີກ ຊິບອກອີກເດີ ເຂົ້າໄປຕິດຕາມຄຣິສໂຕແດ່ເດີ ຊິອອກ YouTube ແດ່ ແລ້ວກໍອອກມາເພຈແດ່ ຫາພໍ່ແມ່ພີ່ນ້ອງ ກໍຍັງຮັກຍັງແພງພໍ່ແມ່ພີ່ນ້ອງຄືເກົ່າເນາະ. ໄດ້ເຫັນກັນ ແມ່ນ ບໍ່ແມ່ນຊິຖິ້ມຊິປະກັນເດີພີ່ນ້ອງ. ຍັງບໍ່ໄດ້ຖິ້ມບໍ່ທັນປະເທື່ອເນາະ ຍັງຊິມີລາຍການໃໝ່ເນາະ ມາເວົ້າລາຍການໃໝ່ ໂດຍສະເພາະບໍ່ກ່ຽວກັບເລື່ອງວັດລາວພຸດທະວົງນີ້ເນາະ. ເຮົາກໍຊິມີລາຍການໃໝ່ນະ ເວົ້າແນວສ້າງສັນ ແນວຕະຫຼົກ ແນວເຮຮາເນາະ ກຳລັງຄິດໆກັນໄວ້ຢູ່ເນາະ ວ່າເຮົາຊິເຮັດຈັ່ງໃດເນາະ ທີມງານເຮົາຍັງບໍ່ໄດ້ໜີຈາກ FC ເດີ. ແລ້ວກໍຂໍຝາກກັນນະ ແມ່ນ ແລ້ວກໍຂໍຝາກ FC ທຸກໆທ່ານເນາະ ຄັນສົມມຸດວ່າເພິ່ນມີລາຍການແຜ່ຂໍບໍລິຈາກກ່ຽວກັບເລື່ອງວັດລາວ ສູ້ຄະດີກັບວັດລາວພຸດທະວົງ ກໍຂໍໃຫ້ພໍ່ແມ່ພີ່ນ້ອງຍັງອຸດໜູນເພິ່ນຄືເກົ່າເດີ ຊ່ອຍເພິ່ນຄືເກົ່າ. ແມ່ນ ເພິ່ນນີ້ລະຊິຊອກຄວາມໂປ່ງໃສມາໃຫ້ພໍ່ແມ່ພີ່ນ້ອງສາມລັດຂອງພວກເຮົາ ທີມອົງການ LGJ ເຮົານີ້ຍັງຄົງຕົວຢູ່ເດີ ມີແຕ່ທີມໂຊຊຽວມີເດຍເຮົາ ໄວ້ອອກມາລົມກັນທຸກມື້ເນາະ ຫ້າຄົນເຮົາຊິພັກຜ່ອນໄປຊົ່ວໄລຍະກ່ອນ ພໍ່ແມ່ພີ່ນ້ອງເນາະ. ລຸງຫວາດອອກມາ ບາງທີກໍຊິຍາລຸງຫວາດ ຍາລຸງສົມເພັດບໍ ຫຼືວ່າ ແມ່ນໆໆ ຍາລຸງທີ່ອື່ນໆ ພີ່ປ້ານ້າອາ ລາງເທື່ອເພິ່ນຊິອອກມາກໍເປັນໄປໄດ້ ໃຫ້ພວກເຮົາ ຄົ້ນຄວ້າພິຈາລະນາເບິ່ງກ່ອນ ກໍບໍ່ໄດ້ປິດໄປເລີຍເດີ ແລ້ວກໍ ແມ່ນ ຍັງຢູ່ນີ້ຄືເກົ່າ ຍັງຢູ່ໃນນີ້ຄືເກົ່າ ແລ້ວກໍຢູ່ຄຽງຂ້າງພໍ່ແມ່ພີ່ນ້ອງຄືເກົ່າ ແຕ່ວ່າກໍຂໍຢາກໃຫ້ພໍ່ແມ່ພີ່ນ້ອງຄຽງຂ້າງກັບພວກເຮົາໄປນຳກັນເນາະ. ແມ່ນ ເຖິງເວລາ take a break ເວີກຮາດແລ້ວ 3 ປີແລ້ວ ເພິ່ນຢາກໃຫ້ພັກຜ່ອນ ຂໍພັກຜ່ອນໄປສາກ່ອນ ແມ່ນ ເພິ່ນວ່າເຮັດມາດົນແລ້ວ ເພິ່ນວ່າເຮັດມາດົນແລ້ວ ໄປ vacation ຈັກ 3-4 ເດືອນເບິ່ງດູ. ແມ່ນ ເພິ່ນໃຫ້ take a break ໄປຊົ່ວໄລຍະສາກ່ອນເນາະ ອັນນີ້ມັນກໍເປັນ ຄັນຊິເວົ້າການຕໍ່ສູ້ຂອງພວກເຮົາມາ 3 ປີນີ້ ມັນກໍເປັນຄວາມຫວັງດີ ຄວາມປາດຖະໜາຂອງເຮົາເນາະ ຢາກໃຫ້ວັດລາວພຸດທະວົງນີ້ ມີການເລືອກຕັ້ງ ມີຄວາມໂປ່ງໃສ ໃຫ້ມີຄະນະກຳມະການເປັນທາງການ ແລ້ວກະເປີດໃຫ້ທຸກໆຄົນເຂົ້າໄປເນາະ ອັນນີ້ເປັນຈຸດປະສົງໜຶ່ງຂອງພວກເຮົາ ກ່ອນພວກເຮົາຊິເຂົ້າມາເວົ້າເລື່ອງວັດລາວພຸດທະວົງນີ້ນະ ອັນທີ່ວ່າເຮົາຄັດຄ້ານ ຫຼືວ່າເຮົາຕໍ່ສູ້ກັນມາໄດ້ 3 ປີນີ້ນະ ອັນນີ້ເປັນຈຸດປະສົງໜຶ່ງຂອງພວກເຮົາ ເຮົາກໍຍັງບໍ່ໄດ້ຖິ້ມບໍ່ໄດ້ປະຄວາມຄິດໂຕນີ້ເດີ ພໍ່ແມ່ພີ່ນ້ອງ ເຮົາຢາກເຫັນທີ່ສຸດ ແບບທີ່ວ່າໃຫ້ວັດລາວພຸດທະວົງກັບມາຄືແຕ່ກີ້ ແບບທີ່ວ່າໃຜເຂົ້າກໍໄດ້ ໃຜອອກກໍໄດ້ເນາະ ແລ້ວກໍມີງານນັ້ນນະ ທຸກໆປີ ປະຈຳປີຂອງເພິ່ນ ໃຫ້ຄົນຫຼາຍໆ ແມ່ນຫຍັງຈັ່ງຊັ້ນນະ ບໍ່ຢາກໃຫ້ເພິ່ນເຮັດຄືສະໄໝເພິ່ນເຮັດທຸກມື້ນີ້ ແບບທີ່ວ່າມີໃບຫ້າມບໍ່ໃຫ້ເຂົ້າບໍ່ໃຫ້ອອກເນາະ ອັນນີ້ມັນກໍເປັນການຫຍຸ້ງຍາກສຳລັບພໍ່ແມ່ພີ່ນ້ອງທີ່ວ່າຢູ່ໃກ້ນີ້ຢາກໄປ ເພິ່ນກໍບໍ່ໄດ້ກ້າໄປ ຢ້ານວ່າໄປແລ້ວມີບັນຫາບໍ່ ແມ່ນຫຍັງນີ້ເນາະ ອັນນີ້ກໍເປັນປະເດັນໜຶ່ງທີ່ວ່າເຮົາເຂົ້າມາເວົ້າເປັນກະບອກສຽງໃຫ້ພໍ່ແມ່ພີ່ນ້ອງຟັງວ່າເຮົາບໍ່ຢາກເຫັນລະບົບແບບນີ້ແມ່ນຫຍັງຫັ້ນນະ ແຕ່ວ່າກໍບໍ່ເປັນຫຍັງພໍ່ແມ່ພີ່ນ້ອງ ເຖິງວ່າເຮົາຊິບໍ່ໄດ້ມາອອກດຸ ແຕ່ວ່າກໍບໍ່ໃຫ້ນ້ອຍອົກນ້ອຍໃຈດອກ ເຮົາກໍຊິມີວິທີອອກມາຫາພໍ່ແມ່ພີ່ນ້ອງຄືເກົ່າ ກໍຍັງຊິມາ ສ້າງຄອນເທັນໃໝ່ອອກມາຫາຢູ່ ເພາະວ່າແມ່ນຫຍັງວ່າອອກມາຕັ້ງແຕ່ມື້ເລີ່ມຈົນວ່າຮອດປັດຈຸບັນນີ້ ມັນກໍເປັນຄວາມເຄີຍຊິນທີ່ວ່າຮອດໂມງແລ້ວກໍອອກມາຫາພໍ່ແມ່ພີ່ນ້ອງເນາະ ໄດ້ມາລົມມາເວົ້ານຳກັນ ອ່ານຢູ່ໃນຄອມເມັນກໍດີໃຈຫັ້ນນະ ເຄີຍໄດ້ເວົ້າແລ້ວຫັ້ນນະ ເຄີຍໄດ້ເວົ້າໄດ້ອອກມາລົມຫົວກັນແລ້ວ ບັດນີ້ມັນເປັນຄວາມເຄີຍຊິນ ມັນເປັນຄວາມລຶ້ງເຄີຍທີ່ວ່າເຮົາຄືຄົນທີ່ຮູ້ຈັກກັນມາດົນ ແລ້ວກໍສະໜິດສະໜົມກັນເນາະ ຄົນທີ່ບໍ່ເຄີຍຮູ້ກໍມາຮູ້ຈັກກັນເນາະ ມັນກໍຄິດຮອດໄປແດ່ ແລ້ວກໍ ກໍ ແມ່ນ ແຕ່ວ່າຄິດຮອດກໍບໍ່ດົນນະເນາະ ພໍ່ແມ່ພີ່ນ້ອງ ເປັນຊົ່ວໄລຍະ ຊົ່ວໄລຍະ ຊົ່ວໄລຍະ ສູ້ໆເດີພໍ່ແມ່ພີ່ນ້ອງ ເປັນຊົ່ວໄລຍະ ເຮົານີ້ບໍ່ໄດ້ຖິ້ມບໍ່ໄດ້ປະ FC ເດີ ຊື່ຈຳ FC ເບິດທຸກຄົນ ກໍຍັງຊິທັກທາຍກັນຄືເກົ່າຫັ້ນລະພໍ່ແມ່ພີ່ນ້ອງ ແຕ່ວ່າເຮົາຊິຫັນໄປເວົ້າແນວອື່ນເນາະ ເຮົາຊິພັກຜ່ອນໄປກ່ຽວກັບເລື່ອງວັດລາວພຸດທະວົງນີ້ໄປກ່ອນ ເຮົາຊິເອົາ energy ເຮົາໄປໃສ່ແນວອື່ນໄປກ່ອນເນາະ ບໍ່ເປັນຫຍັງພໍ່ແມ່ພີ່ນ້ອງ ບໍ່ໄດ້ໜີ ບໍ່ໄດ້ຫຼີກ ບໍ່ໄດ້ຫຼົບໄດ້ຫຼີກ FC ພໍ່ແມ່ພີ່ນ້ອງເດີ ຖ້າພຸ້ນຍາລຸງວາດເພິ່ນອອກມາ ເຮົາຈັ່ງເຂົ້າມາຕິດຕາມກັນຕໍ່ໄປເນາະ. ແມ່ນ ພວກເຮົາ that's why ຢາກມາແຈ້ງຂ່າວໃຫ້ພໍ່ແມ່ພີ່ນ້ອງຮູ້ເປັນທາງການເນາະ ເຮົາຕ້ອງໄດ້ take a break ກໍຍ້ອນວ່າເຮົາມີ lawsuit ຢູ່ນີ້ລະ ເຮົາກໍໄດ້ພັກຜ່ອນໄປຊົ່ວໄລຍະສາກ່ອນ ພໍ່ແມ່ພີ່ນ້ອງເນາະ ຄືເວົ້າລະ ແມ່ນ ສູ້ໆ ແມ່ນເນາະ ການຕໍ່ສູ້ບາງຄັ້ງມັນກໍມີການສູ້ໄປເລື້ອຍໆ ບາງຄັ້ງເຮົາກໍຕ້ອງມາຕັ້ງຫຼັກໃໝ່ເນາະ ຄືນັກກິລາໂອລິມປິກຄືກັນແຫຼະເນາະ ຄັນວ່າບໍ່ເກັ່ງກໍຕ້ອງ take a break ໄປເທຣນກ່ອນ ແລ້ວຄ່ອຍກັບມາຟິດໃໝ່ ມີຫຍັງມັນກໍອອກລັກສະນະແບບຊັ້ນລະ ພໍ່ແມ່ພີ່ນ້ອງເນາະ ການຕໍ່ສູ້ມັນບໍ່ແມ່ນວ່າຊິສູ້ໄປເລື້ອຍໆ ການຕໍ່ສູ້ມັນກໍຕ້ອງມີ take a break ມາ resettle ໃໝ່ ວ່າເລີ່ມຕົ້ນໃໝ່ ເຮົາຊິເຮັດຈັ່ງໃດ ເຮັດຈັ່ງໃດ ມັນກໍນັ້ນເນາະ ບໍ່ເປັນຫຍັງ ພໍ່ແມ່ພີ່ນ້ອງ ພໍ່ແມ່ພີ່ນ້ອງ FC ຊິວ່າ ໂອ້ຍ ອອກລາຍການມາປານນາບອງສູ້ຄຽງຂ້າງກັນ ລະຄືໜີຫາຍ ບໍ່ໄດ້ໜີຫາຍ ຍັງສູ້ ບໍ່ໄດ້ຖິ້ມກັນເດີພໍ່ແມ່ພີ່ນ້ອງ ບໍ່ໄດ້ຖິ້ມກັນ ຍັງຢູ່ຄືເກົ່າ ໃສວ່າຊິບໍ່ຖິ້ມກັນ ບໍ່ໄດ້ຖິ້ມກັນ ຍັງຢູ່ຄືເກົ່າ ຍັງຮັກ ມີແຕ່ວ່າ ແມ່ນ ມີແຕ່ຢູ່ໃນໃຈນີ້ລະເນາະ ບໍ່ໄດ້ຖິ້ມບໍ່ໄດ້ປະ ຍັງຄືເກົ່າເດີພໍ່ແມ່ພີ່ນ້ອງ ຍັງຄືເກົ່າ ຍັງຮັກ FC ຄືເກົ່າ ເຖິງວ່າເຮົາຊິບໍ່ໄດ້ອອກລາຍການດຸ ເຮົາກໍແຊັດກັນທາງອື່ນກໍໄດ້ເນາະ ແຊັດກັນທາງ Messenger ຕິດຕາມເພຈ ແລ້ວກໍຕິດຕາມ Facebook ແລ້ວກໍ YouTube ເນາະ ຂອງ Crystal ກໍຊິປ່ຽນເອົາຊື່ອອກໃໝ່ ແລ້ວກໍຊິເຂົ້າມາແຈ້ງຢູ່ໃນອັນເພຈ ເຂົ້າໄປຕິດຕາມ Crystal ໄດ້ເດີ ຖ້າຮັກ ຖ້າຄິດຮອດກັນ ແລ້ວກໍຕິດຕາມກັນ ແລ້ວ ຕິດຕາມເນາະ ແມ່ນໆ ຍັງຊິເຫັນກັນອີກຢູ່ພໍ່ແມ່ພີ່ນ້ອງ ແຕ່ສ່ວນໄລຍະນີ້ຂໍ take a break ຈາກເລື່ອງວັດລາວພຸດທະວົງໄປກ່ອນ ພໍ່ແມ່ພີ່ນ້ອງເນາະ ເວົ້າວ່າຊິບໍ່ໄດ້ອອກ ເວົ້າວ່າຊິບໍ່ໄດ້ອອກລາຍການມາຫາພໍ່ແມ່ພີ່ນ້ອງນີ້ ກໍຢາກນ້ຳຕາໄຫຼອອກມາໜ້ອຍໜຶ່ງເນາະ ເພາະວ່າມັນເປັນຄວາມເຄີຍຊິນ ເປັນຄວາມເຄີຍຊິນເນາະ ທຸກມື້ເນາະ ຄັນຊິວ່າຊ່ວງໄລຍະໂຄວິດ 3 ປີນີ້ ມັນກໍເຮັດໃຫ້ເຮົາມີຜົນປະໂຫຍດເດ້ເນາະ ເຮັດໃຫ້ເຮົາມີຜົນປະໂຫຍດຫຼາຍເດ້ 3 ປີໂຄວິດນີ້ ບໍ່ໄດ້ໄປໃສມາໃສເນາະ ອອກລາຍເກືອບທຸກມື້ ບາງມື້ ບາງຄັ້ງກໍອາດມື້ລະສອງເທື່ອເນາະ ມັນກໍເປັນການຊິນເຄີຍເນາະ. ແຕ່ວ່າບໍ່ເປັນຫຍັງ ແຕ່ວ່າດຽວນີ້ກໍຊິໄດ້ພັກຜ່ອນໄປກ່ອນເດີ ພໍ່ແມ່ພີ່ນ້ອງ ຊິບໍ່ໄດ້ມາອອກດຸເນາະ. ພໍ່ແມ່ພີ່ນ້ອງກໍຊິສົງໄສວ່າພວກນີ້ໄປໃສແລ້ວ ຫາຍໄປໃສແລ້ວ. ກໍໂຕຄົນແທ້ກໍຍັງຢູ່ເວີຈິເນຍນີ້ແຫຼະ ບໍ່ໄດ້ໄປໃສ ຍັງຢູ່ເຮືອນຫຼັງເກົ່າ ຍັງຢູ່ຂ້າງພໍ່ແມ່ພີ່ນ້ອງ ຢາກໃຫ້ພໍ່ແມ່ພີ່ນ້ອງຄຽງຂ້າງກັບທີມງານພວກເຮົາອີກເນາະ. ແມ່ນ ຈັ່ງໃດກໍຢ່າລືມສະໜັບສະໜູນ LGAJ ເຮົາເດີ ພໍ່ແມ່ພີ່ນ້ອງເດີ. LGAJ ກໍເປັນຂອງປະຊາຊົນ ກໍຊິຢູ່ຄຽງຂ້າງປະຊາຊົນຕະຫຼອດໄປເດີ. LGAJ ເພິ່ນກໍຊິເບິ່ງແຍງໄປເລື້ອຍໆ ຈົນວ່າເຖິງວ່າມື້ໃດວັດລາວມີຄວາມໂປ່ງໃສ ມີການເລືອກຕັ້ງພຸ້ນລະ ເພິ່ນບໍ່ຖິ້ມບໍ່ປະ ອັນນີ້ແນ່ນອນ. ທີມ LGAJ ເພິ່ນເບິ່ງຢູ່ເດີ ພໍ່ແມ່ພີ່ນ້ອງ. ເຖິງວ່າໂຊຊຽວມີເດຍບໍ່ໄດ້ອອກ ແຕ່ LGAJ ເພິ່ນກໍຍັງແລ່ນເຈ້ຍແລ່ນສໍວ່າເຮັດຈັ່ງໃດມັນຄ່ອຍຊິຖືກຕ້ອງປອງດອງກັນເນາະ. ອັນນີ້ກໍຂໍຝາກກຳລັງໃຈໃຫ້ LGAJ ເຮົາເດີ ພໍ່ແມ່ພີ່ນ້ອງ ຢ່າຖິ້ມຢ່າປະເພິ່ນເດີ. ເວລາເພິ່ນອາດຈະຊິໄດ້ເຮັດ fundraising ອີກເນາະ ອາດຈະໄດ້ໃຊ້ເງິນອີກ ກ່ຽວກັບການກັບລອຍຢອກລອຍເຢີນີ້ ຄ່າຈອກຄ່າຈ່າຍເນາະ ພໍ່ແມ່ພີ່ນ້ອງເນາະ ຢ່າຖິ້ມຢ່າປະເພິ່ນ. ເອົາ ຄັນຍັງຮັກທີມງານຂອງພວກເຮົາ ຍັງຮັກຄຣິສໂຕ ຮັກເອື້ອຍທູນີ ເອື້ອຍລີ ອ້າຍຈີແມນ ແລ້ວກະຍາລຸງວາດເນາະ ແລ້ວກະນ້ອງເຈເນາະ ກົດໃຈມາລັວໆໃຫ້ແດ່ເດີ. ກົດໃຈມາແດ່ເດີ FC ເດີ ຄັນຍັງວ່າບໍ່ ຍັງຮັກບໍ່ຖິ້ມບໍ່ປະກັນນະ ຂໍຫົວໃຈ ຂໍຫົວໃຈມາເດີ ພໍ່ແມ່ພີ່ນ້ອງເນາະ. ກຳລັງໃຈສູ້ໆເນາະ ກຳລັງໃຈໃຫ້ຫ້າຄົນເຮົາແດ່ເນາະ. ແມ່ນ ຂໍກຳລັງໃຈຫ້າຄົນເນາະ. ເຮົາເຮັດມານີ້ກະເພື່ອພໍ່ແມ່ພີ່ນ້ອງປະຊາຊົນເນາະ ຄືເວົ້າລະ ການຕໍ່ສູ້ມັນກໍຕ້ອງມີອຸປະສັກ ແມ່ນຫຍັງຄືກັນເບິດ ມັນບໍ່ລຸລ່ວງໄປໄດ້ດີເນາະ. ເຖິງເວລາຖອຍເຮົາກໍຖອຍ ເຖິງເວລາບຸກເຮົາກໍບຸກ ມັນກໍເປັນເລື່ອງປົກກະຕິເນາະ ພໍ່ແມ່ພີ່ນ້ອງເນາະ. ພະພຸດທະເຈົ້າຍັງມີມານມາຜະຈົນເນາະ. ແມ່ນໆ ບໍ່ມີມານ ບາລະມີບໍ່ເກີດ ບູຮານເພິ່ນວ່າ. ແມ່ນຕົວະ ຄັນແມ່ນຫຍັງເພີເຟັກຫຼາຍ ເຮົາກໍບໍ່ມີອຸປະສັກອີ່ຫຍັງ ເຮົາຊິບໍ່ມີ experience ຫຍັງທີ່ເຮັດໃຫ້ເຮົາຮຽນເພີ່ມໆໄປເນາະ. ຕ້ອງມີ ແຕ່ວ່າກໍຕ້ອງມີມານມາຜະຈົນ ແຕ່ມັນລຽນລື່ນໄຫຼໄປເລື້ອຍໆ ມັນກໍບໍ່ໄດ້ ເພາະວ່າຊີວິດມັນກໍຕ້ອງມີແບບວ່າມີບົດຮຽນ. ພະພຸດທະເຈົ້າກ່ອນເພິ່ນຊິບັນລຸໄດ້ ເພິ່ນກໍຍັງມີມານບັກຫຼາຍໆ ເຮົາກໍຕ້ອງມີມານ ມັນມີມານຜະຈົນເດ້ ເຮົາກໍຕ້ອງໄດ້. ແມ່ນ ບໍ່ເປັນຫຍັງ ບໍ່ເປັນຫຍັງ ພໍ່ແມ່ພີ່ນ້ອງ ເຖິງເວລາແລ້ວເຮົາກໍຕ້ອງ ເຖິງເວລາຖອຍກໍຖອຍ ເຖິງເວລາສູ້ກໍສູ້. ສະນັ້ນລະເຮົາຊິ take a break ໄປ ຂໍອັນນ່າ positive energy ເນາະ ຈາກ FC ເຮົາໝົດທຸກຄົນເດີ. ກຳລັງໃຈຈາກ FC ພໍ່ແມ່ພີ່ນ້ອງ ແລ້ວກໍດີໃຈເນາະ. ແມ່ນ ບໍ່ຖິ້ມບໍ່ປະກັນ ບໍ່ຖິ້ມບໍ່ປະກັນ ຍັງຢູ່ນຳກັນນີ້ແຫຼະ ພໍ່ແມ່ພີ່ນ້ອງ. ແຕ່ວ່າຊິເບຣກໄປເລື່ອງນີ້ກ່ອນ ເອົາເວລາໃຫ້ເຮົາໄປເຮັດແນວອື່ນ ເວລາໃຫ້ເຮົາໄປເຮັດແນວອື່ນ. ເຮັດແນວອື່ນ ແລ້ວກໍເຮັດຄລິບອອກມາໃຫ້ເບິ່ງເນາະ ເວລາໄປທ່ຽວໃສບໍ ໄປງານບໍ ໄປງານໃຈດີກໍ ໄປພາຕີ້ໃຈດີກໍຊິອອກລາຍການຢູ່ໃນອັນໄລໂຕເພຈນີ້ໃຫ້ເບິ່ງເນາະ. ຍັງຊິອອກມາຫາຢູ່. ຍັງຊິອອກມາຫາຢູ່ ແຕ່ວ່າຊິຢຸດເວົ້າເລື່ອງວັດລາວພຸດທະວົງໄປຊົ່ວໄລຍະເນາະ ພໍ່ແມ່ພີ່ນ້ອງເນາະ. ພໍ່ແມ່ພີ່ນ້ອງຈະບໍ່ເຫັນພວກເຮົາມາເວົ້າເລື່ອງນີ້ລະ ກໍບໍ່ເປັນຫຍັງເດີ ພໍ່ແມ່ພີ່ນ້ອງ. ທີມ LGJ ເພິ່ນຄິດວ່າທີມ LGJ ເພິ່ນກໍຕ້ອງຊອກທີມງານຂຶ້ນມາອີກ ມາເວົ້າເລື່ອງວັດລາວພຸດທະວົງນີ້ ມີແຕ່ອົດໃຈລໍໄປໜ້ອຍໜຶ່ງເດີ ພໍ່ແມ່ພີ່ນ້ອງເດີ ບໍ່ໄດ້ແມ່ນຍຸບ ບໍ່ໄດ້ຍຸບເດີ ບໍ່ໄດ້ຍຸບ ມີແຕ່ວ່າ ບໍ່ໄດ້ຍຸບ ແລ້ວກໍບໍ່ໄດ້ຫາຍ ມີແຕ່ຊິມີວິທີໃໝ່ ວິທີໃໝ່ເພິ່ນຊິອອກມາແບບໃດແບບໃດຊື່ໆເນາະ. ແມ່ນ ຕິດຕາມກັນໄປ ຄິດວ່າມັນກະຊິເຖິງເວລາລໍຄອຍແລ້ວແຫຼະ ວ່າວັດລາວພຸດທະວົງນີ້ເພິ່ນຊິ ຄະນະກຳມະການເພິ່ນຊິບໍລິຫານຈັ່ງໃດ ເພິ່ນຊິເປີດກວ້າງບໍ ຫຼືວ່າຈັ່ງໃດເນາະ. ຄັນຕາມອັນນ່າ ໜັງສືສັນຍາເຮົາເວົ້າກັນມາກະວັນທີ 3 ເດືອນ 10 ນີ້ແມ່ນບໍ່? ແມ່ນລະ ເພິ່ນຕ້ອງເອົາເງິນໄປຈ່າຍຄ່າຫຼອກຄ່າໂລນຫັ້ນນະ. ອັນນີ້ ມື້ນີ້ເດ້ ທຳມະດາມື້ນີ້ເດ້ ມື້ນີ້ບໍ? ອັນນີ້ທີມງານເຮົາບໍ່ຮູ້ເດີ ທີມງານເຮົາບໍ່ຮູ້ວ່າເພິ່ນເຮັດກັນຈັ່ງໃດເນາະ. ຫວັງວ່າເພິ່ນ ຄະນະກຳມະການເພິ່ນຊິມາຊີ້ແຈງໃຫ້ພໍ່ແມ່ພີ່ນ້ອງຮູ້ຈັກວ່າເພິ່ນເຮັດຈັ່ງໃດ ເພິ່ນ refinance ບໍ ຫຼືວ່າເພິ່ນ pay off ບໍ ອັນນີ້ເຮົາບໍ່ຮູ້ ອັນນີ້ກໍຕ້ອງຂຶ້ນນຳທີມຄະນະກຳມະການເພິ່ນພຸ້ນລະ. Yeah. ແມ່ນລະ ອ້າຍຊິໂລເພິ່ນກໍວ່າ take a break not fall asleep. ແມ່ນແລ້ວ ແມ່ນແລ້ວ take a break ບໍ່ໝາຍເຖິງວ່າເຮົາຊິເຫງົານອນ take a break ຫັ້ນແປວ່າ we boost energy. ວ່າ take a break ເອົາ vacation ກໍຊິໄດ້ພຸ້ນລະ ໄປຫຼິ້ນແຖວອັນ ໂອໄຮໂອພຸ້ນລະ. ໄປແຖວໂອໄຮໂອ ໄປແຖວນິວຢອກ ໄປແຖວໃດເນາະ ມີແຖວມ່ວນໆເນາະ ເບີກຮາດ ແລ້ວກໍ ເພິ່ນກໍຖາມມານີ້ FC ເຮົາກໍຖາມມາເລື່ອງວັດລາວພຸດທະວົງເປັນຈັ່ງໃດເນາະ ເພິ່ນວ່າອັນ inquire minds want to know ຄຳຕອບໂຕນີ້ເຮົາກໍຍັງບໍ່ຮູ້ເນາະ ຫວັງວ່າທີມ LJJ ຫຼືວ່າຄະນະກຳມະການວັດເພິ່ນມາຊີ້ແຈງໃຫ້ພໍ່ແມ່ພີ່ນ້ອງຟັງເນາະ ວ່າມັນໄປສະຮອດໃສ ມັນເປັນຈັ່ງໃດເນາະ. ອັນນີ້ກໍເຮົາບໍ່ຮູ້ ໂຕນີ້ເຮົາບໍ່ຮູ້ ຄຳຕອບເຮົາຍັງບອກບໍ່ໄດ້ເທື່ອ ເພາະວ່າເຮົາເຫັນແຕ່ໜັງສືເພິ່ນອັນໂລນວ່າມັນດູມື້ໃດ ແຕ່ເຮົາບໍ່ຮູ້ວ່າເພິ່ນຊິຈ່າຍແບບໃດ. ໂຕນີ້ມັນກະຍັງເປັນຄຳຖາມຄ້າງຄາກັບຫຼາຍໆຄົນເນາະ ຫວັງວ່າຄະນະກຳມະການເພິ່ນອອກມາຊີ້ແຈງອີກເນາະ. ອັນນີ້ຕ້ອງຖ້າຟັງຈາກຄະນະກຳມະການປັດຈຸບັນ ເພິ່ນຢູ່ໃນວັດລາວພຸດທະວົງ ເພິ່ນລະມາຊີ້ແຈງໃຫ້ທຸກຄົນຮູ້ວ່າເພິ່ນເຮັດກັນຈັ່ງໃດ. ອັນນີ້ກໍເປັນໜ້າສົນໃຈອັນໜຶ່ງເນາະ ທຸກນີ້ກໍຢາກຮູ້ຄືກັນ. ງານເຮົາກໍຊິຕິດຕາມຕອນຕໍ່ໄປຄືກັນ ແຕ່ວ່າບໍ່ໄດ້ອອກມາເວົ້າໃຫ້ພໍ່ແມ່ພີ່ນ້ອງໄດ້ຮັບຊາບເນາະ ເພາະເຮົາກໍລຸ້ນກໍສູ້ຄືກັນ ແຕ່ວ່າສູ້ຢູ່ທາງອັນນ່າຫຼັງໄມເອົາ. ແມ່ນໆໆ ອອກນອກໄມບໍ່ໄດ້ ອອກຫຼັງໄມ. ເຮົາກໍຍັງສູ້ໆນຳພໍ່ແມ່ພີ່ນ້ອງປະຊາຊົນໄປເລື້ອຍໆເດີພໍ່ແມ່ພີ່ນ້ອງ. ສ່ວນໄລຍະນີ້ແຈ້ງຂ່າວວ່າທີມໂຊຊຽວມີເດຍເຮົາຫ້າຄົນນີ້ ຄຣິສໂຕ IG ແມນ ລຸງສີທອງ ນາງເຊັ່ນ ພວກເຮົາຊິໄດ້ພັກຜ່ອນ take a break ຈາກໄລຟ໌ສ່ວນໄລຍະເນາະ. ຫວັງວ່າອີກບໍ່ນານພວກເຮົາຄືຊິກັບມາອີກຢູ່ ແຕ່ວ່າສ່ວນໄລຍະນີ້ຂໍ take a break ໄປກ່ອນເນາະ. ໄລຍະນີ້ກໍວ່າດົນໆລະເຫັນກັນເທື່ອໜຶ່ງ ວ່າຄັນວ່າຄວາມຮັກ ບໍ່ໃຫ້ຕົກຕະລຶງເດີ ໃນໃຈສະເໝີ. ດົນໆເຫັນກັນເທື່ອໜຶ່ງ ບໍ່ໃຫ້ຕົກຕະລຶງເດີ ບໍ່ໃຫ້ຕົກຕະລຶງເດີ ພໍ່ແມ່ພີ່ນ້ອງ. ແຕ່ວ່າຄັນຖ້າວ່າຄວາມຮັກຄວາມແພງກໍຢູ່ໃນໃຈສະເໝີ ຢູ່ໃນໃຈສະເໝີ ເພງຕາຍບໍ? ຢູ່ໃນໃຈສະເໝີເນາະ. ແຕ່ວ່າດົນໆເຫັນກັນເທື່ອໜຶ່ງ ບໍ່ໃຫ້ຕົກຕະລຶງ ໃຫ້ຈື່ໃຫ້ຈຳກັນໄວ້ຄືເກົ່າ ບໍ່ໃຫ້ຕົກຕະລຶງເນາະ. ໂອ້ ມື້ນີ້ຫົວໃຈມາໜັກເລີຍ ແຕ່ວ່າຊັບພອດ thank you FC ເດີ ຄ່າຫົວໃຈພ້ຳໆກັນມາຊັບພອດ ວ່າເພິ່ນບໍ່ຖິ້ມບໍ່ປະເຮົາ ເພິ່ນຍັງໃຫ້ກຳລັງໃຈເຮົາຕະຫຼອດໄປ thank you very much ສຳລັບ FC ເຮົາເນາະ. ແຕ່ວ່າກໍຄິດຮອດ ຄິດຮອດຄິດເຖິງ ແຕ່ລະມື້ຮອດໂມງ ແລ້ວກໍຕຽມໂຕ ແລ້ວກໍອອກມາ ມາເວົ້າ ມາລົມ ມາຫົວເນາະ ກັບພີ່ກັບນ້ອງ ມັນລະເປັນຄວາມລຶ້ງເຄີຍ ບັດນີ້ບໍ່ໄດ້ອອກມາ ມັນຄິດຮອດຄິດເຖິງກັນ ຈັ່ງໃດກໍຄິດຮອດກັນເດີ ບໍ່ໃຫ້ຖິ້ມໄດ໋ ຫ້າມຖິ້ມຫ້າມປະ ຄັນໃຜຖິ້ມປະນີ້ ແທັກໄປຖາມໂລດ. ໃສວ່າບໍ່ຖິ້ມກັນ ບໍ່ຖິ້ມກັນໂລດ ຊິວ່າໃສວ່າຊິບໍ່ຖິ້ມກັນນັ້ນນະ. ໃສວ່າຊິບໍ່ຖິ້ມກັນ ບໍ່ໃຫ້ຖິ້ມກັນເດີພໍ່ແມ່ພີ່ນ້ອງເນາະ. ມີແຕ່ຂໍເວລາພັກຜ່ອນຊົ່ວໄລຍະສາກ່ອນ ເຮົາຊິໂຟກັສ energy ເຮົາໄປທາງອື່ນໄປຈັກເລັກຈັກນ້ອຍກ່ອນເນາະ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກະເຮົາກໍຕ້ອງໄດ້ຟັງຄວາມອັນນະ ທະນາຍຄວາມເຮົາເພິ່ນແນະນຳມາຈັ່ງໃດເນາະ ເຮົາກໍຕ້ອງປະຕິບັດຕາມເພິ່ນ ເພິ່ນແນະນຳເຮົາ ກໍບໍ່ເປັນຫຍັງພໍ່ແມ່ພີ່ນ້ອງ ຄືເວົ້າຫັ້ນລະ ຍັງຮັກຍັງແພງພໍ່ແມ່ພີ່ນ້ອງຄືເກົ່າ ເຖິງວ່າຢູ່ໃສ ກໍ ບໍ່ມີພໍ່ແມ່ພີ່ນ້ອງເຂົ້າມາເບິ່ງ ເຮົາກໍບໍ່ມີວັນນີ້ ແລ້ວກໍບໍ່ມີໃຜມາສະໜັບສະໜູນ ແລ້ວກໍບໍ່ມີໃຜມາຊຸກຍູ້ອຸ້ມຊູພວກເຮົາເນາະ. ໄດ້ອອກມາກໍຄິດຮອດ ແຕ່ວ່າກໍຊິສົ່ງສຽງກະຊິບໄປດອກ ຄິດຮອດເດີ. ຢ່າລືມທັກທາຍກັນເດີ ຄັນເຫັນຢູ່ລາຍການໃດກໍໄດ້ ພໍ່ແມ່ພີ່ນ້ອງເຮົາກໍຊິອັບເດດໄປເລື້ອຍໆດອກ ຊິມີລາຍການອີ່ຫຍັງອີ່ຫຍັງ ກໍຊິອັບເດດກັນໄປເລື້ອຍໆເນາະ. ແຕ່ວ່າຂໍເວລາພັກຜ່ອນຊົ່ວໄລຍະເນາະ ພໍ່ແມ່ພີ່ນ້ອງເນາະ. ຫຼາຍໆຄົນເພິ່ນກໍອິນບັອກເຂົ້າມາ ໂອ້ຍ ລາຍການອັນຊຸບຊິບເປັນຈັ່ງໃດຄືມິດແທ້ ສຽງຊາວພຸດຕ່າງແດນເປັນຈັ່ງໃດຄືມິດແທ້. ອັນນີ້ກໍມີຄຳຕອບໃຫ້ພໍ່ແມ່ພີ່ນ້ອງແລ້ວເນາະ ຫວັງວ່າພໍ່ແມ່ພີ່ນ້ອງຄືຊິເຂົ້າໃຈວ່າສາເຫດຫຍັງເຮົາບໍ່ໄດ້ອອກມາດຸ ຫຼືວ່າເຫດຜົນຫຍັງເຮົາບໍ່ໄດ້ອອກມາດຸ. ມັນກະມີແຕ່ເທົ່ານີ້ລະ ພໍ່ແມ່ພີ່ນ້ອງ. ຄົນດີມີມານ ມັນກະແບບນີ້ລະ ທິດຂອງພະພຸດທະເຈົ້ານະ. ແມ່ນໆໆ ແມ່ນໆ ບາລະມີຊິມີນີ້ ຕ້ອງມີມານມາຜະຈົນກ່ອນ ເຮົາຈຶ່ງມີບາລະມີ. ແມ່ນໆໆ ກະບໍ່ເປັນຫຍັງເນາະ ບໍ່ເປັນຫຍັງ. ໄດ້ຫົວໃຈຈາກພໍ່ແມ່ພີ່ນ້ອງ ໄດ້ຫົວໃຈຈາກອ້າຍສຸດໃຈນີ້ກໍ ໂອ້ຍ ກໍດີໃຈລະ ຈາກເອື້ອຍມາລີ ຈາກທຸກໆຄົນເນາະ ແມ່ນ ຈາກພໍ່ແມ່ພີ່ນ້ອງ FC 42 ທ່ານນີ້ກໍດີໃຈບໍ່ແຮງລະ ກົດໃຈຂຶ້ນ. ໂອ້ ຊິສເຕີ ນ້ອງຄຣິສໂຕເວົ້າກໍນ້ຳຕາຕົກໄດ້ ຄືນີ້ນະ ແບບມັນ ສຽງມັນຢາກສັ່ນໆຫັ້ນນະ ເຂົາເຈົ້າວ່າມີຫົວໃຈຮັກໝັ້ນກັນແທ້ເນາະ ໂຕນີ້ເນາະ ມີນ້ຳຫູນ້ຳຕາ ອົດກັ້ນໄດ້ນີ້ນະ ອົດກັ້ນໄດ້ນີ້ນະ ຄັນຊິໄຫ້ຈັກໜ້ອຍກໍຊິວ່າ ໂອ້ ມັນໄຫ້ຫຍັງ ຊິວ່າ ໄຫ້ເພາະຄວາມຮັກຄວາມແພງ ໃນການໄຫ້ນີ້ມັນກໍມີໄຫ້ຫຼາຍອັນເນາະ ໄຫ້ເສຍໃຈ ໄຫ້ຮັກ ແພງ ໃຫ້ຜູກພັນ ອັນນີ້ແມ່ນຮັກ ອັນນ້ຳຕາຄຣິສໂຕມີການຜູກພັນກັບ FC ເລີຍ ບໍ່ຢາກ ແມ່ນ ມີຄວາມຜູກພັນກັບ FC ເນາະ. ຄິດໄດ້ ຄຣິສໂຕທຳອິດວ່າຊິໃຫ້ເອື້ອຍທູນີອອກມາເວົ້າຜູ້ດຽວເນາະ ແຕ່ວ່າຕັດສິນໃຈອອກມາ ຄິດວ່າຕົວເອງອອກມາເວົ້າແລ້ວມັນຊິມີນ້ຳຕາອອກມານະ. ອັນນີ້ລະຄົນເຂົາເຈົ້າມີຄວາມຜູກພັນໃຫ້ກັນແລະກັນ ເຫັນບໍ່ນີ້ ເຫັນບໍ່ ວ່າຊິບໍ່ອອກມາເວົ້າແລ້ວນະ ແບບຄວາມຮັກຄວາມແພງ ເຫັນບໍ່? ບໍ່ເປັນຫຍັງດອກ ມື້ໜ້າຫັ້ນກະຊິແມ່ນອ້າຍຈີແມນອອກມາແດ່ ລຸງສີທອງອອກມາແດ່ ປ່ຽນກັນອອກມາເນາະ ພໍ່ແມ່ພີ່ນ້ອງເນາະ ປ່ຽນກັນອອກມາອະທິບາຍ ຊີ້ແຈງໃຫ້ພໍ່ແມ່ພີ່ນ້ອງໄດ້ຟັງໄດ້ຮັບຮູ້ນຳກັນວ່າ ເຮົາຊິບໍ່ໄດ້ມາອອກລາຍການດູຄືເຮົາຄຸ້ນເຄີຍເນາະ ເຮົາຊິ take a break. ສະນັ້ນແຫຼະ ນ້ອງຄຣິສໂຕກໍມີນ້ຳຕາ ດ້ວຍຄວາມຮັກ ແລະ ຜູກພັນ. ຄຣິສໂຕກໍຊິວ່າ ຫາກເຮົາຕ້ອງຈາກກັນນີ້ ຈະເປັນດ້ວຍເຫດໃດ? ກໍບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງເນາະ ພໍ່ແມ່ພີ່ນ້ອງ ຢ່າລືມຕິດຕາມ YouTube ເນາະ YouTube ຂອງພວກເຮົາກັບຄຣິສໂຕ ພວກເຮົາຊິໄປເຮັດລາຍການ YouTube ອາດຈະເປັນລາຍການເຮັດກິນ ອາດຈະເປັນລາຍການທ່ອງທ່ຽວ ອາດຈະເປັນຫຍັງ ຢູ່ໃນເພຈກໍຊິວ່າ ກໍຊິອອກມາ ກໍຊິຄິດຮອດຄິດເຖິງເນາະ ແລ້ວກໍ ໂອ້ ໄປທ່ຽວຫັ້ນທ່ຽວນີ້ ກໍຊິ ແມ່ນ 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 ເຮົາກໍຊິມີເຮັດລາຍການອອກມາໃຫ້ພໍ່ແມ່ພີ່ນ້ອງດີກັນນະ ວ່າແລ້ວວ່າຊິອອກ ຊິອອກມານະ. ນີ້ແຫຼະຄວາມຮັກ ແລະ ຄວາມຜູກພັນ ຫາກເຮົາຕ້ອງຈາກກັນ ບໍ່ໄດ້ຈາກ ບໍ່ໄດ້ຈາກຕະຫຼອດໄປເດີພີ່ນ້ອງ ຈະເປັນດ້ວຍເຫດໃດ ວ່າຊີ້. ໂອເຄ ກໍບໍ່ເປັນຫຍັງ ອັນນີ້ນ້ຳຕາດ້ວຍຄວາມຮັກຄວາມແພງເນາະ ກັບການຄຸ້ນເຄີຍໄດ້ຢູ່ນຳກັນທຸກມື້ທຸກມື້ເນາະ ຢູ່ຊື່ໆ ເຮົາກໍຊິໄດ້ມີເຫດມີຜົນ ເຮົາຄ່ອຍໄດ້ອຳລາພາຈາກທ່ານຜູ້ຊົມໄປພັກຜ່ອນຊົ່ວໄລຍະເນາະ. ສະນັ້ນລະ ນ້ອງຄຣິສໂຕກໍເລີຍວ່າ ໂອ້ຍ ແບບອັນນະ ໃຫ້ດ້ວຍຄວາມພາກພູມໃຈ ທີ່ວ່າເຫັນພໍ່ແມ່ພີ່ນ້ອງມາຕິດຕາມ ມີຄວາມຮັກຄວາມແພງໃຫ້ ນ້ອງເພິ່ນກໍເລີຍຄິດຮອດຄິດເຖິງວ່າຊິບໍ່ໄດ້ອອກດູເນາະ ເພາະວ່າຄຣິສໂຕກໍ 3 ປີເນາະ ເປັນໂຮສໃຫ້ຕະຫຼອດເນາະ ມື້ລະເທື່ອ ມື້ລະສອງເທື່ອ ເທື່ອລະ 3 ຊົ່ວໂມງ ເທື່ອລະ 5 ຊົ່ວໂມງ ເທື່ອລະ 6 ຊົ່ວໂມງກໍມີເນາະ. ແຕ່ລະມື້ມັນກໍເປັນ ໃຊ້ເວລາກັບມັນທຸກມື້ທຸກມື້ເນາະ ໃຊ້ເວລາກັບມັນທຸກມື້ທຸກມື້ ມັນກໍຕ້ອງຄິດຮອດຄິດເຖິງເປັນຂອງທຳມະດາລະ ພໍ່ແມ່ພີ່ນ້ອງເນາະ. ອັນນີ້ນ້ຳຕາກໍນ້ຳຕາຄວາມຮັກຄວາມແພງເນາະ ບໍ່ເປັນຫຍັງພໍ່ແມ່ພີ່ນ້ອງ ການດີໃຈມັນກໍຕ້ອງມີນ້ຳຕາແດ່ ການເສຍໃຈມັນກໍມີນ້ຳຕາແດ່ ແຕ່ວ່າ 100% ນ້ອງຄຣິສໂຕບໍ່ໄດ້ເສຍໃຈ ມີແຕ່ ບໍ່ໄດ້ເສຍໃຈ ແລະ ພູມໃຈທີ່ວ່າໄດ້ເຮັດກັບສັງຄົມ ເພາະວ່າເສຍໃຈທີ່ວ່າບໍ່ໄດ້ອອກມາຫາພໍ່ແມ່ພີ່ນ້ອງ ບໍ່ໄດ້ເວົ້າໃຫ້ພໍ່ແມ່ພີ່ນ້ອງໄດ້ຟັງຫັ້ນນະ ບໍ່ໄດ້ເສຍໃຈທີ່ວ່າເກີດເລື່ອງເກີດລາວດອກ. ອັນນັ້ນມັນເປັນສິ່ງທີ່ພູມໃຈ ສຳລັບເອື້ອຍເປັນສິ່ງທີ່ພູມໃຈ ເພາະວ່າເຮົາໄດ້ຕໍ່ສູ້ ເຮົາມີຜົນງານ 3 ປີ ແບບເຮົາໃຊ້ຄວາມສາມາດຂອງເຮົາເຕັມທີ່ແລ້ວ ທີ່ວ່າເພື່ອພໍ່ແມ່ພີ່ນ້ອງປະຊາຊົນເນາະ ມາເປັນກະບອກສຽງທີ່ວ່າເຮົາຕ້ອງໄດ້ອົດທົນກັບການທີ່ວ່າເຂົາປະນາມ ເຂົາດ່າ ເຂົາຢຽບຢຳເຮົາ ເຮົາກໍໄດ້ທົນມາຫຼາຍໆອັນເນາະ ເພື່ອວ່າພໍ່ແມ່ພີ່ນ້ອງ ມາເປັນກະບອກສຽງໃຫ້ພໍ່ແມ່ພີ່ນ້ອງໄດ້ຟັງໄດ້ຮັບຮູ້ນຳກັນ. ອັນນີ້ມັນເປັນສິ່ງສຳລັບເອື້ອຍ ແລະ ເປັນສິ່ງທີ່ພູມໃຈຫຼາຍ ທີ່ວ່າເຮົາມີໂອກາດທີ່ໄດ້ເຮັດ ເຮົາມີໂອກາດທີ່ໄດ້ເປັນຕົວຢ່າງກໍວ່າໄດ້ເນາະ ທີ່ວ່າຫຼາຍໆຄົນອາດຈະເຮັດບໍ່ໄດ້ຫັ້ນນະ ກ້າໄດ້ອອກ ກ້າອອກມາ ກ້າເວົ້າ ກ້າວ່າ ກ້າຕໍ່ສູ້ເພື່ອສັງຄົມ ເພື່ອພຸດທະສາສະໜາຂອງເຮົາວ່າຊັ້ນຊະ. ມັນກໍບໍ່ຄ່ອຍມີໃຜໄດ້ເຮັດດອກ ແຕ່ວ່າພວກເຮົາສາມາດເຮັດໄດ້ ແຕ່ວ່າເລື່ອງເກີດມາແລ້ວກໍ ມັນກໍຈຳເປັນເນາະ. ແມ່ນ ເຮົາເຮັດດີທີ່ສຸດແລ້ວເດ້ ເຮົາກໍເຮັດດີທີ່ສຸດແລ້ວ ເຮົາພະຍາຍາມດີທີ່ສຸດແລ້ວ ພໍ່ແມ່ພີ່ນ້ອງ ເຮົາເຮັດເບິດຄວາມສາມາດຂອງພວກເຮົາ ແລ້ວເຮົາກໍຄິດວ່າ ເຮົາຜູ້ໜຶ່ງທີ່ວ່າໂຊຊຽວມີເດຍຂອງທີມເຮົານີ້ ກໍຄັນຊິເວົ້າວ່າເປັນປະຫວັດສາດຂອງຢູ່ສະຫະລັດອາເມລິກາກໍເປັນໄປໄດ້ເນາະ ທີ່ມີຄວາມກ້າຫານຕໍ່ຕ້ານກັບລະບົບທີ່ວ່າພະເພິ່ນບໍ່ເຮັດຖືກລະບົບວິໄນອັນພະສົງຂອງເພິ່ນ ແລ້ວເຮົາກໍມາເປັນກະບອກສຽງ ເຮົາກໍໝັ້ນໃຈວ່າຄົນທົ່ວໂລກກໍຮູ້ຂ່າວເລື່ອງນີ້ ກໍຍ້ອນວ່າພວກເຮົາມາອອກມາເວົ້າ ມາຊີ້ມາແຈງໃຫ້ພໍ່ແມ່ພີ່ນ້ອງເຮົາຟັງ. ອັນນີ້ເຮົາຄວນພູມໃຈກັບຕົວເຮົາເອງ ຄຣິສໂຕ ທີ່ວ່າເຮົາກ້າທຳ ທີ່ວ່າຫຼາຍໆຄົນທີ່ວ່າບໍ່ກ້າຊິມາອອກ ບໍ່ກ້າວ່າຊິມາວ່າ ບໍ່ກ້າວ່າຊິປະຊົດກັບຂີ້ປາກຊາວບ້ານຫັ້ນນະ ແຕ່ວ່າພວກເຮົາກໍທົນກັນມາ 3 ປີປາຍ. ສະນັ້ນເຮົາກໍຕ້ອງໃຫ້ຄະແນນກັບພວກເຮົາເອງ ແລ້ວກໍໃຫ້ກຳລັງໃຈກັບພວກເຮົາເອງວ່າເຮົາທຳດີທີ່ສຸດແລ້ວ ແລ້ວກໍເຮົາໄດ້ມີໂອກາດໄດ້ຮຽນຮູ້ກັບຫຼາຍໆຢ່າງ ຫຼາຍໆເລື່ອງ ຫຼາຍໆຢ່າງ ທີ່ວ່າເຮົາມາຕໍ່ຕ້ານກັບລະບົບການຂອງວັດລາວພຸດທະວົງ ກະເປັນ experience ທີ່ດີອັນໜຶ່ງຂອງພວກເຮົາ. ສະນັ້ນແຫຼະ ເຮົາພູມໃຈ. ສະນັ້ນແຫຼະ ນ້ອງຄຣິສໂຕເພິ່ນພູມໃຈ ແລ້ວກະ ພູມໃຈ ມີນ້ຳຫູນ້ຳຕາທີ່ວ່າເພິ່ນໄດ້ເຮັດດີ ເພິ່ນໄດ້ເຮັດດີທີ່ສຸດແລ້ວເນາະ. ເພິ່ນໄດ້ເຮັດດີທີ່ສຸດແລ້ວ. ກະຊິບໍ່ໄດ້ອອກມາລົມມາຫົວນຳພໍ່ແມ່ພີ່ນ້ອງ ໄດ້ມາເວົ້າມາວ່າເນາະ ມາເວົ້າໃຫ້ພໍ່ແມ່ພີ່ນ້ອງໄດ້ຟັງ ມັນກະເປັນສິ່ງໜຶ່ງທີ່ຂາດຫາຍໄປ ແມ່ນ ໃນຊີວິດປະຈຳວັນ. ແມ່ນໆໆ ແຕ່ວ່າຊິມາເວົ້າເລື່ອງໃໝ່ເນາະ ຊິບໍ່ໄດ້ມາເວົ້າເລື່ອງວັດລາວພຸດທະວົງນີ້ ເລື່ອງລາວພຸດທະວົງພວກເຮົາຂໍ take a break ໄປກ່ອນເນາະ ແຕ່ວ່າຊິມີມາເວົ້າເລື່ອງໃໝ່ເນາະ ເຮົາກໍຊິຈັດກັນໄປຢູ່ເລື້ອຍໆຫັ້ນລະ ທີມງານເຮົາຫັ້ນນະ ແຕ່ວ່າຊິໄດ້ເຈີກັນ ມີແຕ່ວ່າຊິແຊດໜ້ອຍໜຶ່ງທີ່ວ່າເຮົາບໍ່ໄດ້ມາເວົ້າຕໍ່ ແລ້ວກໍຢາກໃຫ້ພໍ່ແມ່ພີ່ນ້ອງຮັບຮູ້ນຳກັນວ່າເຮົາຊິບໍ່ໄດ້ມາເວົ້າຕໍ່ ເຫດຜົນກໍຄືເວົ້າໃຫ້ຟັງແຫຼະເນາະ ເຮົາມີ lawsuit ຢູ່ ເຮົາກໍຕ້ອງວ່າຢູ່ໃນລະບຽບກົດໝາຍຂອງເພິ່ນໄປກ່ອນ ເອົາ energy ເຮົາໄປໃສ່ທາງອື່ນກ່ອນ ໄປເຮັດແນວອື່ນໄປກ່ອນ take a break. ເຮົາເດີ ຢູ່ຄຽງຂ້າງຫ້າຄົນພວກເຮົາ ແລ້ວກະເປັນກຳລັງໃຈໃຫ້ ແລ້ວກະຢູ່ຄຽງຂ້າງ ສູ້ໄປນຳກັນ ສູ້ໄປນຳພວກຫ້າຄົນເຮົາເນາະ. ຄັນຢາກໃຫ້ອອກມາເວົ້າອີກຕໍ່ໄປ ກະເປັນກຳລັງໃຈໃຫ້ ແລ້ວກະຄອຍຢູ່ຄຽງຂ້າງສະໜັບສະໜູນ. ບໍ່ຖິ້ມກັນເດີ ພໍ່ແມ່ພີ່ນ້ອງເດີ ບໍ່ຖິ້ມກັນ. ຢ່າລືມໄປຕິດຕາມ YouTube ຂອງພວກເຮົາເນາະ ຢ່າລືມໄປຕິດຕາມ YouTube ຂອງເຮົາ ເຮົາຊິບໍ່ເວົ້າ ເຮົາຊິໂຟກັສອັນແນວອື່ນ ເຮົາຊິບໍ່ເວົ້າເລື່ອງວັດລາວພຸດທະວົງໂດຍສະເພາະເນາະ ເຮົາຊິໂຟກັສໄປທາງອື່ນ ເຮົາຊິໄປເຮັດ YouTube ອີ່ຫຍັງຂອງເຮົາໄປຈັ່ງຊັ້ນ ພໍ່ແມ່ພີ່ນ້ອງເນາະ. ກະ take a break ກ່ອນໄປໜ້ອຍໜຶ່ງ ສະນັ້ນລະກະຍັງທັກທາຍກັນຄືເກົ່າແຫຼະ ຄັນເຫັນກັນ ພໍ່ແມ່ພີ່ນ້ອງເດີ ຢ່າລືມເດີ ທັກທາຍກັນ ເຫັນກັນຕົວຈິງ ຫຼືວ່າຢາກຈະ Messenger ໂອ້ ສະບາຍດີບໍ່ ແທັກມາຖາມ ຄືເອື້ອຍທູນີວ່າລະ ສະບາຍດີທູນີ ຄັນເຫັນເອື້ອຍທູນີຢູ່ຕະຫຼາດກະທັກແດ່ເດີ ເຫັນຢູ່ແຄລິຟໍເນຍກະທັກແດ່. ແມ່ນ ພັກຜ່ອນ ເຮົາກໍບໍ່ໄດ້ຫູໜວກຕາບອດເດີ ພໍ່ແມ່ພີ່ນ້ອງ ຢ່າ ໃສ່ແວ່ນຕານີ້ບໍ່ໄດ້ບອດ ພັກຜ່ອນແລ້ວນອນຫຼັບໄປເລີຍ ຫູໜວກຕາບອດກໍບໍ່ຮອດເດີຮອດຂັ້ນນັ້ນເດ້ ພໍ່ແມ່ພີ່ນ້ອງ. ພັກຜ່ອນຫັ້ນ ເຂົາຈະໝາຍເຖິງວ່າມີ boost energy ເອົາ energy ຄືນມາ ຄວາມໝາຍນະ ແມ່ນໆ ບໍ່ໄດ້ເຖິງວ່ານອນປິດຫູປິດຕາເດີ ພໍ່ແມ່ພີ່ນ້ອງ. ກໍບໍ່ເປັນຫຍັງເນາະ ພໍ່ແມ່ພີ່ນ້ອງເນາະ ກໍຊິບໍ່ມີຫຍັງຫຼາຍເນາະ ກໍມີແຕ່ຄືເວົ້າຫັ້ນລະ ຊິຂໍພັກຜ່ອນໄປຊົ່ວໄລຍະ ເຮົາຊິບໍ່ໄດ້ມາອອກດຸໆ ຄືເຮົາທີ່ເຄີຍອອກມາເວົ້າເລື່ອງກ່ຽວກັບວັດລາວພຸດທະວົງ ກ່ຽວກັບຄະນະກຳມະການເພິ່ນ ເຮົາຊິຫັນ energy ເຮົາໄປເວົ້າເລື່ອງໃໝ່ ໄປແນວໃໝ່ເນາະ ພັກຜ່ອນໄປຊົ່ວໄລຍະສາກ່ອນ. ສະນັ້ນລະ ໝັ້ນໃຈວ່າທີມ LJJ ເພິ່ນຄືຊິຊອກທີມງານຂຶ້ນມາອີກ ມາເວົ້າເລື່ອງວັດລາວ ກ່ຽວກັບວັດລາວພຸດທະວົງນີ້ແຫຼະ ອັບເດດໃຫ້ພໍ່ແມ່ພີ່ນ້ອງຟັງເນາະ. ທີ່ວ່າຖາມມາວ່າເປັນຈັ່ງໃດ ອັນນ່າ ໂລນເພິ່ນຫັ້ນ ພວກເຮົາບໍ່ຮູ້ເດີ ພໍ່ແມ່ພີ່ນ້ອງ ຖ້າຟັງນຳຄະນະກຳມະການວັດລາວເພິ່ນເອງ ເພິ່ນເຮັດເປັນຈັ່ງໃດ ເພິ່ນຮອດໄປຮອດຈັ່ງໃດນະເນາະ. ແຕ່ວ່າເຮົາບໍ່ໄດ້ຖິ້ມບໍ່ໄດ້ປະເດີ ເຮົາກະຊ່ອຍເພິ່ນຄືເກົ່າ ເບິ່ງນຳເພິ່ນຄືເກົ່າ ວ່າແນວໃດຊິມີຄວາມໂປ່ງໃສ ມີການເລືອກຕອກເລືອກຕັ້ງ ແມ່ນຫຍັງຈັ່ງຊີ້ນະ ເຮົາກະຊ່ອຍສັງຄົມໄປນຳກັນ ຕິດຕາມຂ່າວສານໄປນຳກັນ. ທຳອິດກໍວ່າຊິໂຮສໃຫ້ເອື້ອຍທູນີກັບເອື້ອຍລີ້ ເອື້ອຍລີ້ກັບເອື້ອຍທູນີ ເອື້ອຍລີ້ບໍ່ມີເວລາອອກມາເນາະ ເພິ່ນຄາ ກໍເລີຍວ່າ ໂອ້ຍ ອີ່ຕົນເອື້ອຍທູນີອອກມາ ຄັນອອກມາກໍຊິໄດ້ເຫັນນ້ຳຕາກັນແບບນີ້ແຫຼະເນາະ. ຄິດແລ້ວນະ ໂອເຄ ບໍ່ເປັນຫຍັງເນາະ ອັນນີ້ສະແດງ ອັນນີ້ແຫຼະຄົນເວົ້າຈາກໃຈແທ້ໆເນາະ. ຄັນຄົນເຮົາແບບທີ່ວ່າ ເຮົາຄິດຫຍັງທີ່ວ່າເຮົາເວົ້າອອກຈາກໃຈເຮົາແທ້ໆ ເຮົາລະບາຍອາລົມອອກມາໄດ້ ຄືນ້ອງຄຣິສໂຕປັດຈຸບັນນີ້ກະລະບາຍອາລົມອອກມາໄດ້ດີ ເພາະວ່ານ້ອງຄຣິສໂຕມີຄວາມຮັກຄວາມແພງໃຫ້ FC ເຮົາ ແລ້ວກະຊິຄິດຮອດ FC ເຮົາ ມັນກະມີນ້ຳຫູນ້ຳຕາເນາະ ມັນກະເປັນທຳມະດາ. ອັນນີ້ຄວາມຮັກຄວາມແພງແທ້ໆລະ ມັນຄ່ອຍມີອາລົມອອກມາໄດ້ ມີນ້ຳຫູນ້ຳຕາເນາະ ພໍ່ແມ່ພີ່ນ້ອງເນາະ. ກະບໍ່ເປັນຫຍັງ ແຕ່ມີເລື່ອງກະຍັງບໍ່ມີນ້ຳຕາເທົ່າອັນພີ່ນ້ອງ. ນີ້ແຫຼະຄົນມີໃຈໃຫ້ກັນເນາະ ຢູ່ໃສກໍບໍ່ຖິ້ມບໍ່ປະກັນ ຍັງຄິດຮອດນີ້ແຫຼະ ມັນແຫຼະຄົນມີໃຈໃຫ້ກັນ ມັນກໍເປັນແບບຊີ້ລະ ພໍ່ແມ່ພີ່ນ້ອງເນາະ. ຄວາມຮັກຄວາມແພງທີ່ວ່າສົ່ງໄປໃຫ້ພໍ່ແມ່ພີ່ນ້ອງໝົດທຸກຄົນນີ້ລະ ອັນນີ້ຈາກໃຈຈິງເນາະ ຈາກໃຈຈິງຂອງທີມງານເຮົາເນາະ. ລາງຄົນກໍແບບຄືເອື້ອຍໂທນີ້ກໍເປັນຄົນໃຈແຂງແດ່ ນ້ຳຫູນ້ຳຕາບໍ່ຄ່ອຍອອກ ແຕ່ວ່າຄິດຮອດ FC ບໍ່? ຄິດຮອດ ອັນນ່າ ຄິດຮອດຄືກັນກັບ FC ເນາະ ບໍ່ຫຼົງບໍ່ລືມ ກະມີ ເ ຄັນຊິເວົ້າກໍຂອບໃຈ FC ເຮົາເນາະ ທີ່ວ່າເຮົາຂໍບໍລິຈາກແມ່ນຫຍັງ ເພິ່ນກໍຊ່ອຍມາໃຫ້ເຮົາ ແລ້ວກໍເປັນກຳລັງໃຈເຮົາຕະຫຼອດ. ອັນນີ້ລະເປັນຜູກພັນໜຶ່ງທີ່ວ່າເຮົາມີກັບ FC ທີ່ວ່າຖາມຂ່າວກັນ ເພິ່ນກໍຖາມເຮົາ ພວກເຈົ້າເປັນຈັ່ງໃດ ວັດວາເຮົາເປັນຈັ່ງໃດ ສູ້ໆເດີ ເພິ່ນໃຫ້ກຳລັງໃຈເຮົາຫັ້ນນະ ແລ້ວກໍເຮັດໃຫ້ເຮົາມີຈິດໃຈຢາກອອກມາລາຍການທຸກມື້. ອັນນີ້ຂອບໃຈ FC ເລື່ອງຄິດຮອດ FC ຄິດຮອດ 100% ແຕ່ວ່າລາງຄົນກໍແບບໃຈອ່ອນ ລາງຄົນກໍໃຈແຂງເນາະ. ຄືນ້ອງຄຣິສໂຕນີ້ກໍເປັນຄົນໃຈອ່ອນ ມີນ້ຳຕາ ສະແດງຄວາມຮັກຄວາມແພງ ຄືເອື້ອຍທຸນດີນີ້ ວ່າບໍ່ມີນ້ຳຕາ ແຕ່ວ່າບໍ່ໄດ້ໝາຍເຖິງວ່າບໍ່ຄິດຮອດ FC ເດີ ຄິດຮອດຄືກັນ ຄິດຮອດ ຄິດເຖິງ FC ແລ້ວກະແຕ່ລະມື້ລາງເທື່ອເຮົາບໍ່ອອກເນາະ FC ກະ ພວກເຈົ້າບອກລາຍການວ່າມື້ນີ້ຖ້າເບິ່ງດູ ຈັກໂມງຊິອອກມາ ຄິດຮອດໂຕນີ້ນະ ຄິດຮອດແບບທີ່ວ່າ FC ໃຫ້ຄວາມຜູກພັນກັບເຮົາຫັ້ນນະ you know ໃຫ້ກຳລັງໃຈເຮົາ ແບບທີ່ວ່າ support ເຮົາວ່າ ເຮົາເຮັດໄດ້ດີ ແມ່ນຫຍັງຊີ້ນະ ຄືຄິດຮອດ ຄິດຮອດ ບໍ່ໄດ້ຖິ້ມ ບໍ່ໄດ້ປະ. ແຕ່ວ່າຈັ່ງໃດກະຊິມີ FC ວ່າດູ cooking show ວ່າຊັ້ນເດ ເຫັນບໍ່? ເຮົາຊິໄດ້ເຮັດ cooking show ແລ້ວເນາະ ເຮັດ food taste ເຮັດຫຍັງ ໂອ້ຍ ມີຫຼາຍຢູ່ດອກ ພໍ່ແມ່ພີ່ນ້ອງ. ມາຫັນເບິ່ງແມ່ນຫຍັງຕະຫຼົກໆໜ້ອຍໜຶ່ງເນາະ ເອົາ take a break ຈາກອັນເລື່ອງວັດເລື່ອງວາ ໄປເວົ້າເລື່ອງແບບສ້າງສັນກັນເລັກໆນ້ອຍໆເນາະ. ໄປທ່ຽວເຮັດນັ້ນເຮັດນີ້ ເອີ້ນພໍ່ແມ່ພີ່ນ້ອງ FC ມາກິນນຳກັນ. ວ່າກໍຄຣິສໂຕເປັນຄົນບໍ່ກິນຫຼາຍເນາະ ຄັນຊິກິນຄຳໃຫຍ່ໃຫ້ພໍ່ແມ່ພີ່ນ້ອງເບິ່ງ ມັນກໍຈັກຊິເປັນຈັ່ງໃດນະ ເປັນຄົນບໍ່ກິນຫຼາຍ. ອັນນີ້ຄຣິສໂຕກໍຕ້ອງເຮັດວ່າ ອັນນີ້ລາຍການກິນສຳລັບພວກໄດເອັດ ກິນສຳລັບພວກໄດເອັດ ຕ້ອງກິນຄຳນ້ອຍໆ ຄືຕໍ່ຄຣິສໂຕເຮັດນະ ຄຳນ້ອຍໆ ຄືໄປອັນນ່າ ໄປໂອໄຮໂອເນາະ ແມ່ຕູ້ ອັນ ແມ່ຕູ້ແມ່ຂອງອ້າຍເຊໂລ ແມ່ລະເຫັນລູກວ່າຄືວ່າໂຕໃຫຍ່ໆ ວ່າຊັ້ນເດ ເພິ່ນວ່າ ເຫັນຢູ່ໃນຢູທູບ ເຫັນຢູ່ໃນອັນລາຍການ ຄືວ່າໂຕໃຫຍ່ໆ ຄືວ່າຊິກິນຫຼາຍໆ ບັດມາເຫັນແຕ່ໂຕທໍ່ແມວ ກິນກໍກິນປານແມວດົມ. ກິນເພື່ອຄົນ ກິນໄດ້ບໍ່ວ່າ ໂອ້ຍ ພາເຮັດລົດ ຄຣິສໂຕ ຄັນກິນໜ້ອຍກໍຕ້ອງເຮັດກະ ເຮັດລາຍການສຳລັບພວກໄດເອັດ ສຳລັບເອື້ອຍໂທນີ້ນີ້ກິນຫຼາຍກໍຊິເຮັດລາຍການສຳລັບພວກມັກກິນເນາະ. ມັນຄ່ອຍຊິຖືກໃຈແຟນຄລັບເນາະ ພວກມັກກິນກໍລຸຍແລ້ວ ພວກກິນໜ້ອຍກໍຊິເບິ່ງລາຍການນ້ອງຄຣິສໂຕເນາະ. ອໍ ແມ່ນ ໂອເຄເນາະ ລາຍການຊິໄດ້ຂໍອຳລາພາຈາກທ່ານຜູ້ຊົມໄປກ່ອນເດີ ແຕ່ວ່າກໍຄືເວົ້າລະ ບໍ່ໄດ້ຖິ້ມບໍ່ໄດ້ປະທ່ານຜູ້ຊົມ ກໍຊິມີລາຍການອື່ນມາແທນ ແຕ່ວ່າຂໍງົດໄປສາກ່ອນ ເວົ້າກ່ຽວກັບເລື່ອງວັດລາວພຸດທະວົງເນາະ ຂໍງົດເລື່ອງນີ້ໄປສາກ່ອນ ແລ້ວກໍຈັ່ງໃດກໍ ເວົ້າຫຼາຍຈັ່ງໃດຊິໄດ້ເຫັນນ້ຳຕາເອື້ອຍໂທນີ້ອີກ ເຫັນ ໂອເຄຊັ້ນນະ ໂອເຄ ຂໍອຳລາພາຈາກທ່ານຜູ້ຊົມໄປກ່ອນເດີ ຊິອອກມາໃໝ່ອີກຢູ່. Good night ພໍ່ແມ່ພີ່ນ້ອງ ໂອເຄ Good night. Good night.